ຊົມລົມໂປງລາງພຸດທະສາດອີສານສິນຂອງພວກເຮົານະຄະ ເປັນກຽດໄດ້ຕ້ອນຮັບແຂກພິເສດຈາກ ສປປ ລາວ ຄ່ະ ທີ່ຈະມາສະແດງຮ່ວມໃນງານບຸນກຸ້ມເຂົ້າໃຫຍ່ ບຸນພະເວດຟັງເທດມະຫາຊາດ ໃນວັນທີ 14 ມີນາຄົມ 2569 ນີ້ ຊຶ່ງວົງໂປງລາງພຸດທະສາດອີສານສິນຂອງພວກເຮົານະຄະ ເປັນກຽດໄດ້ສະແດງຕ້ອນຮັບທ່ານ ສົມສັກ ວິໄລທອນ ກົງສຸນລາວປະຈຳຈັງຫວັດຂອນແກ່ນດ້ວຍຄ່ະ. ຄ່ະ ແລະທີ່ພິເສດໄປກວ່ານັ້ນນະຄະ ເຮົາໄດ້ຮຽນເຊີນຢູທູບເບີສາວສວຍຈາກປະເທດລາວ ມາຮ່ວມການສະແດງໃນຊຸດການສະແດງເຕັ້ນບາສໂລບ ຄ່ະ ທຸກທ່ານຢາກເຫັນໜ້າຄ່າຕາກັນແລ້ວໃຊ່ໄໝຄະ? ດຽວເຮົາໄປທຳຄວາມຮູ້ຈັກພ້ອມໆກັນເລີຍຄ່ະ. ສະບາຍດີ. ໂດຍ ມື້ນີ້ກໍໄດ້ເປັນມື້ສັນວັນດີ ໄດ້ມີໂອກາດມາສຳພາດຢູທູບເບີມາຈາກປະເທດລາວເນາະ ທີ່ມີຊື່ສຽງທ່ານໜຶ່ງ ນັ້ນກໍຄືອາລິສານັ້ນເອງເດີທຸກຄົນ. ໂດຍ ສະບາຍດີເດີ. ໂດຍ ກໍຢາກຈະໃຫ້ເອື້ອຍແນະນຳໂຕວ່າເປັນຈັ່ງໃດ ມາແຕ່ໃສ ເກີດຢູ່ໃສ ແລະ ກໍປັດຈຸບັນກຳລັງສຶກສາຮຽນຢູ່ໃສ? ໂດຍ ສະບາຍດີ ຊື່ອາລິສາເດີ. ປັດຈຸບັນອາຍຸ 18 ປີ ກະເປັນນ້ອງເອື້ອຍ ເອີ້ນເອື້ອຍເນາະ ເອີ້ນນ້ອງກໍໄດ້. ໂດຍ ປັດຈຸບັນຈົບ ມ.7 ແລ້ວ ແຕ່ວ່າຍັງບໍ່ໄດ້ຮຽນຕໍ່ເທື່ອ. ຕອນນີ້ກຳລັງເຮັດທຸລະກິດເປັນຂອງຕົວເອງ ເປີດຮ້ານ. ຕອນນີ້ກະອາລິສາອາໄສຢູ່ທີ່ວຽງຈັນເນາະທຸກຄົນ. ເກີດຢູ່ທີ່ວຽງຈັນເລີຍ. ບ້ານຫຍັງເດເນາະ? ບ້ານຫວາ ຢູ່ຄຳສະຫວາດ. ຄຳສະຫວາດ. ຄຳສະຫວາດຄືຢູ່ໃກ້ກັບສະຖານີລົດໄຟລາວໄທເລີຍ. ອໍ ກໍຄືໃຜທີ່ຂີ່ລົດໄຟມາຈາກໄທ ກໍຄືໄປຈອດຂ້າງກັບບ້ານອາລິສາເລີຍ. ໂດຍ ນ້ອງມີຄວາມຮູ້ສຶກແບບເຄີຍມາທ່ຽວໄທບໍ່? ເຄີຍມາທ່ຽວ ທ່ຽວໄທ ມາທ່ຽວຫຼາຍເທື່ອແຮງ. ໂດຍ ຕັ້ງແຕ່ນ້ອຍເລີຍ. ຕັ້ງແຕ່ນ້ອຍຈົນໃຫຍ່ຄືມາຕະຫຼອດ. ໂດຍ ກໍຄືເປັນແບບບ້ານພີ່ເມືອງນ້ອງເນາະ ເຮົາກໍທ່ຽວມາຕະຫຼອດ. ໂດຍ ແຕ່ວ່າຂອນແກ່ນນີ້ກໍຄືເປັນ ອາດຈະເປັນຄັ້ງທີສອງເນາະ ທີ່ເຮົາໄດ້ມາຈິງຈັງ ເພາະວ່າ ໂດຍ ປົກກະຕິແມ່ນຂີ່ຜ່ານ ຂີ່ຜ່ານໄປຈັງຫວັດອື່ນ. ແຕ່ວ່າ ໂດຍ ປີນີ້ເປັນປີທີສອງທີ່ເຮົາໄດ້ມາ ເພາະວ່າປີແລກກໍຄືເປັນມາແຫ່ພະລັບ ມາຈັບປ້າຍແຫ່ພະລັບ. ໂດຍ ຕອນນັ້ນກໍຄືພະອາຈານພັນທອງເພິ່ນພາມາ. ໂດຍ ເປັນແນວໃດບັນຍາກາດໃນລວມມະຫາໄລ ມຈລ ເຮົານີ້? ກໍຮູ້ສຶກວ່າແບບແຕກຕ່າງຫຼາຍຈາກຢູ່ລາວເນາະ ເພາະວ່າ ໂດຍ ຢູ່ລາວກໍຄືແບບເຮົາກໍບໍ່ຄ່ອຍໄດ້ເຫັນເນາະ ເປັນໂຮງຮຽນຂອງສົງ. ແມ່ນ ແມ່ນ ໂດຍ ແຕ່ວ່າພໍດີມື້ນີ້ກໍຄືມີໂອກາດໄດ້ມາມະຫາວິທະຍາໄລຢູ່ທີ່ຂອນແກ່ນ ແລະ ອີກຢ່າງກໍຄືເປັນວິທະຍາໄລຂອງສົງອີກ ກໍຄືຮູ້ສຶກວ່າເປັນອີ່ຫຍັງທີ່ແປກໃໝ່ສຳລັບອາລິສາ. ໂດຍ ກໍຮູ້ສຶກວ່າ ກໍດີໃຈ ແລ້ວກໍຮູ້ສຶກແບບບຸນຮອດຍອດເຖິງທີ່ໄດ້ມາພົບມາເຫັນບຸນກຸ່ມ ກຸ່ມເຂົ້າໃຫຍ່ ເນາະ ກຸ່ມບຸນເຂົ້າ ດີໃຈຫຼາຍທີ່ໄດ້ມາ. ໂດຍ ສະບາຍດີ ລິຕ້າເດີ ມາຈາກປະເທດລາວເດີ. ມື້ນີ້ກະຮູ້ສຶກດີໃຈເນາະ ທີ່ໄດ້ມາເຮັດບຸນຮ່ວມກັບທາງມະຫາວິທະຍາໄລຂອງຂອນແກ່ນເນາະ. ຮູ້ສຶກເປັນກຽດຫຼາຍ ແລ້ວກະຮູ້ສຶກອົບອຸ່ນທີ່ທຸກທ່ານໃຫ້ການຕ້ອນຮັບເປັນຢ່າງດີ. ໂດຍ ໂອກາດໜ້າມາອີກແນ່ນອນ. ໂດຍ ຈີເດີ ມື້ນີ້ກໍຮູ້ສຶກດີໃຈທີ່ວ່າຕົວເອງໄດ້ມີໂອກາດໄດ້ມາເຂົ້າຮ່ວມໄຫວ້ພະໄຫວ້ເຈົ້າ ແບບຢູ່ໃນທີ່ທີ່ແບບມີແຕ່ຄວາມອົບອຸ່ນແບບນີ້ ເພາະວ່າຕົວເອງກໍມີວຽກຫຼາຍແຮງ ບໍ່ໄດ້ມີໂອກາດມາສຳຜັດບັນຍາກາດແບບນີ້ດົນແລ້ວ. ສະບາຍດີ ອາລິສາເດີ. ຮູ້ສຶກດີໃຈ ແລ້ວກະພາກພູມໃຈຫຼາຍທີ່ໄດ້ມາໂຊສິລະປະລາວໃຫ້ທາງຝັ່ງໄທໄດ້ເບິ່ງ ແລ້ວກະມີໂອກາດຢາກຈະກັບມາແນ່ນອນເນາະ ເພາະວ່ານີ້ກໍຈະເປັນຄັ້ງທີສອງ ແລະ ຈະມີຄັ້ງທີສາມ ແລ້ວກະຄັ້ງຕໍ່ໆໄປ. ຂອບໃຈເດີ. ສະບາຍດີ ສາຍເດີ ງາມ ງາມຫຍັງກໍ ດີໃຈ ດີໃຈ. ສະບາຍດີ ບາຊິວເດີ. ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາແລກປ່ຽນວັດທະນະທຳ ແລ້ວກໍຂອບໃຈທີ່ຕ້ອນຮັບ ໃຫ້ຄວາມຕ້ອນຮັບຢ່າງເປັນອົບອຸ່ນເນາະ. ໃຈ. ສະບາຍດີ ຊື່ຈຳປາເດີ. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາຮ່ວມງານຢູ່ໃນຈັງຫວັດຂອນແກ່ນ. ຖ້າມີໂອກາດໜ້າເນາະ ກໍຈະມາຮ່ວມງານໃໝ່ເດີ. ຂອບໃຈ.